ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ສາວສຸກກຳລັງວ່າຈະເຂົ້າໃນເມືອງພີ່ນ້ອງ, ກ່ອນຈະເຂົ້າກໍເລີຍເອົານ້ຳມັນເຄື່ອງທີ່ຊື້ມາແຕ່ຝັ່ງໄທເນາະ ທີ່ຍັງຢູ່, ສາວສຸກຊື້ມາເທື່ອລະສອງຊຸດເນາະພີ່ນ້ອງ. ເອົາມາແວ່ປ່ຽນທີ່ຮ້ານເພື່ອນສາວສຸກເອງ, ຮ້ານບ່າວຊ້າງ ຫຼືວ່າຊ່າງຊ້າງເນາະພີ່ນ້ອງ. ເວລາລົດເຮົາມີບັນຫາ ບໍ່ວ່າຊິເປັນຢູ່ຖະໜົນຫົນທາງ ຢູ່ທົ່ງໄຮ່ທົ່ງນາ ກະມີແຕ່ໃຫ້ບ່າວຊ້າງໄປເບິ່ງໃຫ້ເນາະພີ່ນ້ອງ, ເພິ່ນກະໄປບໍລິການເຖິງທີ່. ຮ້ານເພິ່ນກະຕັ້ງຢູ່ບ້ານນາຊາຍເນາະພີ່ນ້ອງ, ຢູ່ຕິດຖະໜົນເລີຍ, ໃກ້ຈະຮອດສາມແຍກໄປແກ້ງກະເບົາ. ຕອນນີ້ລູກຄ້າເພິ່ນກະຖືວ່າມີຢູ່ເດ້ພີ່ນ້ອງ, ສ່ວນຫຼາຍກະຈະເປັນປະເພດລົດໃຫຍ່ເນາະ. ສ່ວນຫຼາຍກາຍມາແຕ່ລະເທື່ອນະພີ່ນ້ອງ ຈະເຫັນລົດໃຫຍ່, ລົດແກ່ອ້ອຍ, ລົດຮຸນໄດ ຈອດເຕັມແຖວຮ້ານເພິ່ນ. ເວລາເປີດກະຈະມີລູກຄ້າລົດພີ່ນ້ອງ, ຖືວ່າເປັນທຳເລດີຢູ່ເດ້. ສາວສຸກກະຊິເອົາມາປ່ຽນລອງເບິ່ງເນາະພີ່ນ້ອງ ວ່າຄ່າມືຊ່າງຈະເທົ່າໃດ. ເຮົາເອົານ້ຳມັນເຄື່ອງມາເອງເນາະ, ສາວສຸກຊື້ມາແຕ່ຝັ່ງໄທຊຸດລະ 145 ບາດເນາະພີ່ນ້ອງ. ກ່ອນຈະເຂົ້າໃນເມືອງ ກ່ອນຈະໄປເລາະຕະຫຼາດ ສາວສຸກກະຈະມາແວ່ປ່ຽນນ້ຳມັນເຄື່ອງກ່ອນພີ່ນ້ອງ, ເພາະວ່າດົນຈົນຈື່ມື້ບໍ່ໄດ້, ປະມານ 2 ເດືອນກວ່າ ໃກ້ຈະເຂົ້າ 3 ເດືອນແລ້ວບໍ່ຈັກທີ່ສາວສຸກປ່ຽນນ້ຳມັນເຄື່ອງຕອນນັ້ນ. ກໍເລີຍຄິດອອກວ່າ ໂອ້ ນ້ຳມັນເຄື່ອງເຮົາກໍຍັງຢູ່ ເອົາໄປແວ່ປ່ຽນດີກວ່າ. ຕັ້ງແຕ່ເຮັດຈັກໄປເນາະ ບ່າວຊ້າງເພິ່ນບອກວ່າໃຫ້ປ່ຽນປະມານ 2 ເດືອນເທື່ອໜຶ່ງເນາະ, ຖ້າວ່າຂີ່ດຸກໍປະມານເດືອນເຄິ່ງກໍໃຫ້ປ່ຽນ, ຈັກເຮົາຈຶ່ງບໍ່ພັງເນາະພີ່ນ້ອງ. ເພາະວ່າລົດເຮົາມັນກໍເປັນລຸ້ນເກົ່າຫຼາຍແລ້ວເນາະ, ເປັນລົດຕັ້ງແຕ່ປີ 2017 ນະພີ່ນ້ອງ, ມັນກໍຈັກບໍ່ຄ່ອຍດີແລ້ວ. ເຮົາກໍຕ້ອງໝັ່ນດູແລຮັກສາເນາະ. ດຽວສາວສຸກຊິພາເຂົ້າໄປເບິ່ງ, ຕອນນີ້ເພິ່ນກຳລັງເອົາລົດເຂົ້າໄປປ່ຽນນ້ຳມັນເຄື່ອງເກົ່າອອກເນາະພີ່ນ້ອງ, ແລ້ວກໍຈະໃສ່ນ້ຳມັນເຄື່ອງໃໝ່ ໄປເບິ່ງນຳກັນເນາະພີ່ນ້ອງ. ລູກຄ້າບ່າວຊ້າງກໍຖືວ່າມີຢູ່ໄດ໋ພີ່ນ້ອງມື້ນີ້. ສະບາຍດີບ່າວຊ້າງ. ສະບາຍດີ. ລູກຄ້າຫຼາຍຢູ່ບໍ່ມື້ນີ້? ພໍໄດ້ແປງຢູ່. ມື້ລະສອງສາມຄັນ. ພໍໄດ້ຢູ່ເນາະ, ລູກຄ້າກໍເຂົ້າຢູ່ຊ່ວງນີ້. ຕອນນີ້ກຳລັງແປງລົດຮຸນໄດ. ລົດຮຸນໄດເພິ່ນເປັນຫຍັງ? ໄຟຊັອດ. ໂອ້ ໄຟຊັອດ. ກຳລັງຫາສາເຫດ. ໂອ້ ກຳລັງຫາສາເຫດ, ເຂົາເຈົ້າຫາກໍແວ່ເຂົ້າມາອີກເນາະ. ສ່ວນທາງນີ້ກະລູກນ້ອງເພິ່ນພີ່ນ້ອງເປັນຄົນເຮັດ, ກຳລັງປ່ຽນເລີຍນ້ຳມັນເຄື່ອງ. ຍີ່ຫໍ້ຮອນດ້າ ນ້ຳມັນເຄື່ອງຄູ່ກັບລີນ. ປ່ອຍນ້ຳມັນເຄື່ອງອອກແລ້ວ, ນ້ຳມັນເຄື່ອງເກົ່າ. ເກືອບແຫ້ງບໍ່ ຫຼືວ່າແນວໃດ? ຍັງຫຼາຍຢູ່. ຍັງຫຼາຍຢູ່ເນາະ, ຄິດວ່າເກືອບແຫ້ງ ຕົກໃຈ ເພາະວ່າລືມຂ່າວວ່າປ່ຽນແຕ່ມື້ໃດ. ລຽບຮ້ອຍພີ່ນ້ອງ, ເພິ່ນປ່ຽນກ່ອງໃຫຍ່ ຍັງກ່ອງນ້ອຍ. ລົດຈັກລົດໃຫຍ່ບ່າວຊ້າງຮັບເບິດພີ່ນ້ອງ, ນອກສະຖານທີ່ກໍຮັບ. ເພິ່ນວ່າຢູ່ປ່າຢູ່ດົງຢູ່ສວນອ້ອຍກໍໄປ ຕິດແຕ່ລູກຄ້າເອີ້ນຫາ. ວ່າ ເພິ່ນກະກຳລັງເປັນຊ່າງມືໃໝ່ຝຶກຫັດເດີພີ່ນ້ອງ. ມາຮຽນໄດ້ຈັກມື້ແລ້ວຜູ້ບ່າວ? ຫາກໍມາໄດ້ສີ່ຫ້າມື້. ຫາກໍມາໄດ້ສີ່ຫ້າມື້. ເລີ່ມແລ້ວເດ້ ເລີ່ມເປັນແລ້ວເດ້. ຕອນນີ້ກຳລັງປ່ຽນລີນກ່ອງນ້ອຍອອກ. ຊ່າງກໍອາຍ. ຊ່າງມືໃໝ່ຍັງອາຍ. ກໍຍັງຢູ່ໜ້ອຍໜຶ່ງເນາະ. ບ່າວຊ້າງເພິ່ນແຊວປະສົບການມືເຄິ່ງ. ຍີ່ຫໍ້ນີ້ເລີຍພີ່ນ້ອງ, ນ້ຳມັນເຄື່ອງສາວສຸກຊື້ມາ ຮອນດ້າ ຊຸດລະ 145 ບາດເນາະ. ນີ້ລີນກ່ອງນ້ອຍເພິ່ນ ສຳລັບລົດເກຍອໍໂຕເມຕິກ. ເພິ່ນກຳລັງປ່ອຍນ້ຳມັນເກົ່າອອກ ຍັງບໍ່ທັນໄດ້ເບິດເນາະພີ່ນ້ອງ. ຄັນນີ້ເປັນຫຍັງຊ່າງ ຄັນນີ້? ຄັນນີ້ຈອດໄວ້ຕິດບໍ່ໄດ້ເນາະ ຈອດດົນເນາະ. ຈອດ ລົດຂ້ອຍກໍຍັງກຸ້ມໃຈ ໂອ້ ເນາະ ມີແຕ່ແນວເປັນຫັ້ນນະ ຈອດໄວ້ຕິດບໍ່ໄດ້. ຕອນນັ້ນຂີ່ໄປອັນເມືອບ້ານພຸ້ນກະດັບເອງດັບຄ່ອຍ ອັນລົງທ່າບັກ ດີແຕ່ມີຄົນມາແກ້ໃຫ້ ແກ້ແລ້ວ ແລ້ວເຂົາເລີຍເບິ່ງໃຫ້ ແປງໃຫ້. ແມ່ນ ຂີ່ໄປຍັງມີບັນຫາບາດດຽວກໍມີລົດໄດ້ລົດຮຸນໄດເນາະ. ແມ່ນ ເພາະວ່າມັນເກົ່າແລ້ວເດ້. ມັນເກົ່າ ເຂົາເຈົ້າມາດັດແປງເນາະ. ມັນອາຍຸການໃຊ້ງານມັນຫຼາຍລະ. ແມ່ນ ມີຫຍັງກໍມີແຕ່ເອີ້ນຫາບ່າວຊ່າງນີ້ແຫຼະພີ່ນ້ອງເອີຍ. ອຸປະກອນເຄື່ອງຮ້ານເພິ່ນກໍມີຫຼາຍຢ່າງຫຼາຍອັນເນາະ ແປງລົດໃຫຍ່ລົດນ້ອຍ. ແລ້ວລະບໍ່ອ້າຍຊ່າງ? ອ້າວ ເຜີແປັບດຽວແລ້ວລະໄດ໋ພີ່ນ້ອງ ລົດຈັກເຮົາ. ຮຽບຮ້ອຍແລ້ວ. ອ້າວ ຮຽບຮ້ອຍແລ້ວ ຈ່າຍເງິນຊ່າງເທົ່າໃດເກາະ? 20,000 ກີບ 20,000 ກີບ ຂາມື. ຢ້ຽມ ຢ້ຽມ ໄວອີ່ຫຼີ ແປັບດຽວ. ຊ່າງມືໃໝ່ກະລວດເລັວທັນໃຈຂະໜາດເລີຍເນາະ. ບ່າວຊ່າງເພິ່ນຊິເອົາໄປລອງໃຫ້ກ່ອນເນາະພີ່ນ້ອງ. ຝົນຕົກມື້ວານຊືນນີ້ຍັງເປັນຂີ້ຕົມຢູ່ທາງເຂົ້າ. ລອງມາແລ້ວ ຈັກມັນຍັງແຮງຢູ່ ບ່າວຊ່າງເພິ່ນວ່າພີ່ນ້ອງ. ປະມານ 2 ປີນີ້ແຫຼະ ຂ້ອຍເຮັດຈັກ ຍັງໃຊ້ໄດ້ຢູ່ບໍ່? ເພາະວ່າມັນຍັງບໍ່ຫຼວມເດ້. ເອີ ຍັງບໍ່ຫຼວມ ຍັງແໜ້ນຢູ່ເນາະ. ປ່ອຍນ້ຳມັນເຄື່ອງອອກກະ ນ້ຳມັນເຄື່ອງກະຍັງຫຼາຍ. ເອີ ນ້ຳມັນເຄື່ອງກະຍັງບໍ່ທັນໄດ້ເບິດ ປະມານເກືອບ 3 ເດືອນບໍ່ ຮອດບໍ່ເນາະ ຂ້ອຍລືມ. ຂ້ອຍປ່ຽນຕອນນະ ພໍດີຂ້ອຍໄປຫຼິ້ນຝັ່ງໄທ ຂ້ອຍອັນເຂົ້າຮ້ານຂາຍນ້ຳມັນເຄື່ອງ ຂາຍອຸປະກອນລົດ ຂ້ອຍກໍເລີຍຊື້ມາສອງຊຸດ. ລອງມາໃຫ້ເຈົ້າປ່ຽນລອງເບິ່ງ ວ່າຢູ່ຝັ່ງລາວເພິ່ນເອົາຄ່າມືເທົ່າໃດ. ຕອນນີ້ບ່າວຊ່າງກຳລັງເຕີມລົມໃຫ້ພີ່ນ້ອງ ລົມລົດອ່ອນໜ້ອຍໜຶ່ງເນາະ. ໃຫ້ບ່າວຊ່າງເພິ່ນເຕີມລົມໃຫ້ ແລ້ວພັດຫົວວ່ານເພິ່ນຊຶມພີ່ນ້ອງ ຫົວວ່ານເພິ່ນຮົ່ວ. ຕອນນັ້ນສາວສຸກເຄີຍປ່ຽນໄປເທື່ອໜຶ່ງເນາະ ຫົວວ່ານເພິ່ນ ກະດົນແລ້ວແຫຼະ ແຕ່ປີກ່ອນເນາະ. ຫົວວ່ານມັກຮົ່ວຢູ່ເດ້ພີ່ນ້ອງ. ຕອນນີ້ບ່າວຊ່າງກຳລັງປ່ຽນໃຫ້ໃໝ່. ເວລາລົດເຮົາມີບັນຫາ ມີແຕ່ເອົາເພິ່ນໄປແປງໃຫ້ຢູ່ທົ່ງນາ ລົດໄຖ ລົດຮຸນໄດ ມັກເກເລີຍ. ກະບອກຂາດແຕກ ເພາະວ່າເພິ່ນແລ່ນໄປໃສ່ທາງແວ່ເດີບໍ່ທອນ. ໂດຍ ທາງແວ່ມາ ສົມພັດໃຕ້ໂຕນີ້ ເຮົາຢູ່ສົມພັດເໜືອ ຕິດກັບບ້ານດົງໝາກແງວ ຊາຍແດນພຸ້ນ. ໂດຍ ເຮົາຢູ່ສົມພັດເໜືອ. ຫຼາຍສົມພັດເນາະ ຫຼາຍສົມພັດ. ຄືບາງເທື່ອເຂົາເຈົ້າຂີ່ລົດໄປເນາະ ໄປແວ່ຖາມວ່າເຮືອນລຸງອັນນີ້ຊື່ແນວນີ້ຢູ່ໃສ? ເອົ້າ ເຮົາວ່າບໍ່ຢາກຮູ້ປານໃດແລ້ວ ມັນມີສາມບ້ານລວມເຂົ້າກັນເປັນສົມພັດໜຶ່ງ. ໃສ່ແບບນີ້ ແຕ່ ຖ້າມັນຮົ່ວມັນເປັນແບບນີ້ບໍ່? ແມ່ນ ມັນຮົ່ວ ມັນ ເອີ ມັນຫຼຸຍແມ່ນບໍ່? ແມ່ນ ເຮົາສູບເຂົ້າໄປແລ້ວມັນຄ້າງເລີຍ. ມັນຫຼຸຍ. ຖ້າປົກກະຕິແລ້ວໂຕນີ້ບໍ່? ແມ່ນ. ກະຕິໂຕນີ້ ອັນນີ້ມັນລຸຍຫ້ຽນແລ້ວພີ່ນ້ອງ ວ່າຊ່າງປ່ຽນໃຫ້ໃໝ່. ເພາະວ່າມັນບໍ່ມີໄສ້ເນາະ ມັນກ່ຽວກັບຫົວວານມັນ. ຮຽບຮ້ອຍ ກຳລັງເຕີມລົມ. ລົມລົດຂ້ອຍຫາມັກອ່ອນ ບໍ່ແມ່ນເປັນນຳອັນຂອບອັນນັ້ນມັນບໍ່ເນາະ? ໂຕນີ້ກໍ ມັນຜິວອອກແມ່ນບໍ່? ແມ່ນ ເດ້ນີ້ມັນຢູ່ແລ້ວ ຄັນມັນບໍ່ຢູ່ເລີຍ ລົມມັນຊິຝົດ ຢູ່ແລ້ວ ຢູ່ແລ້ວເນາະ. ຕອນນີ້ບ່າວຊ່າງເພິ່ນກະປ່ຽນຫົວວານໃຫ້ຮຽບຮ້ອຍແລ້ວພີ່ນ້ອງ ເພິ່ນກະບໍ່ໄດ້ເອົາເງິນເນາະ ຄ່າປ່ຽນຫົວວານ ເພິ່ນເອົາແຕ່ຄ່າປ່ຽນນ້ຳມັນເຄື່ອງ. ສາວສຸກກະຊິເດີນທາງໄປຕະຫຼາດກ່ອນພີ່ນ້ອງ. ມື້ນີ້ນະບັນຍາກາດແບບວ່າມີຂີ້ເມກບົດເປັນບາງເທື່ອເນາະພີ່ນ້ອງ ແລ້ວກະແດດເປັນບາງເທື່ອ ແຕ່ຝົນກະຄືຊິບໍ່ຕົກ ເພາະວ່າເຂົ້າໄປເບິ່ງໃນສະພາບອາກາດນະ ບໍ່ມີຝົນເນາະພີ່ນ້ອງມື້ນີ້ເນາະ. ສາວສຸກກະຊິເຂົ້າໄປຕະຫຼາດໄປເລາະເບິ່ງນຳກັນວ່າຊິມີຫຍັງກິນເນາະພີ່ນ້ອງ. ເຂົ້າມາຮອດໃນຕະຫຼາດແລ້ວພີ່ນ້ອງ ໄຂ່ມົດແດງຍາມນີ້ກໍຍັງມີຢູ່ເດີ. ມີແລ້ວ ມັນເບິດຍາມ ໃກ້ຊິເບິດຍາມແລ້ວ. ອັນນີ້ຄືຮອບສຸດທ້າຍ ແມ່ປ້າເພິ່ນວ່າ. ປາຫຼ້າ ປານິນໜອງ ແລ້ວກໍປາດຸກພີ່ນ້ອງ. 37 ກໍໄດ້ມາ. ກິໂລ ກັບແມ່ເປ້ງ. ອຶ່ງກໍມີເດີພີ່ນ້ອງ ອຶ່ງກໍຍັງຫຼາຍເລີຍ ແລ້ວກໍໂຕແລ່ນ ທາງນີ້ກໍອຶ່ງ ໂລ 130,000. ລູກກົບ. ຂຽດ ຂຽດຕະປາດພີ່ນ້ອງ. ປ້າ ອຶ່ງຫຼາຍຂະໜາດ. ເອີ ເອົາໂລດ ເອົາຂາຍຖືກ ໆ. ໂລເທົ່າໃດເອື້ອຍອຶ່ງ? ອຶ່ງອັນນີ້ 150,000. ອັນນີ້ເຮັດຂາຍເປັນຖົງ. ແມ່ນ ຖົງເທົ່າໃດເອື້ອຍ? ອຶ່ງແມ່ໄຂ່ຢູ່ບໍ່ນີ້ກະ? ອຶ່ງໄຂ່ ອັນນີ້ມັນເປັນອຶ່ງຢາງ ມັນກະໄຂ່ ໂຕນ້ອຍ. ເອີ ແມ່ນ ໂລ 50 ເປັນອຶ່ງຢາງ ຫຼືວ່າຖົງໜຶ່ງ? ໂລລະ 100,000. ເອີ ເຄິ່ງໂລເນາະ. ເຄິ່ງໂລ 50,000. ເຄິ່ງໂລ 50,000. ອັນນີ້ເຮົາເລືອກເອົາແຕ່ໄຂ່ນີ້ໄດ້ບໍ່? ໂລ 150,000. ເອີ ເລືອກໄດ້ພີ່ນ້ອງ ໂລ 150,000. ເຂົາຂາຍໃຫ້ຕາມໄຂ່. ສາວສຸກຊິເລືອກເອົາໂລໜຶ່ງກ່ອນພີ່ນ້ອງ ເອົາໂຕແບບພໍດີຕົ້ມກິນແຊບ. ຍັງບໍ່ທັນໄດ້ອັນອີ່ມເນາະ ແລ້ວກໍຊິຊື້ໄວ້ໃຫ້ເອື້ອຍໝີເອື້ອຍນາງຊິມນຳ. ເລືອກເອົາໂຕໄຂ່ເຮົາເລີຍ ໄຂ່ແບບພໍດີກິນ. ນີ້ອ່ອນໆເນາະ. ແມ່ນ. ເລືອກໃສ່ເລີຍນະ. ຫຼາຍແຮງຈົນເລືອກບໍ່ຖືກ. ຫຼາຍແຮງເລືອກບໍ່ຖືກ. ເອົາໂຕໄຂ່ກາງໆພໍດີ. ເຮົາຊື້ເມືອຕົ້ມບາງເທື່ອຄືຢາກແຫຼວ ໄຂ່ມັນ ມັນແກ່ຫຼືວ່າມັນອ່ອນເອື້ອຍ? ມັນແກ່ແຫຼະ. ມັນແກ່ບໍ່? ເອີ ຄິດວ່າມັນອ່ອນ. ໂຕຜູ້ແລ້ວມັນຊິແຮງແຊບກວ່າ ໂຕແມ່ມັນໄຂ່ ມັນຢາກໄຂ່ອອກເບິດ. ໂຕຜູ້ກໍແຊບ ມັນ ໄຂ່ໃຫຍ່. ບໍ່ແມ່ນແກ່ບໍ່? ໄຂ່ອ່ອນ. ໂຕໄຂ່ອ່ອນ. ຕົ້ມແລ້ວໆ ແລ້ວໆ ໄຂ່ມັນອັນນັ້ນ. ປ້າ ຍັງມີຫຼາຍຢູ່ໃນອຶ່ງເນາະ. ແມ່ນ. ຄົນຫາກະເຊົາ. ໂລໜຶ່ງຫຼືສອງ? ໂລໜຶ່ງ. ຍັງຈັກໂຕ? ໂລໜຶ່ງ. ຮອດແລ້ວ ຕື່ມໃຫ້ເຮົາແດ່ແມ່ຈັກໂຕ. ໄດ້ໂລໜຶ່ງແລ້ວ. 150,000 ຄື 200 ກວ່າບາດໜຶ່ງເດີພີ່ນ້ອງເອີຍ. ປະມານ 220 230 ບາດເນາະ. ພີ່ນ້ອງ ເຫັດເຜາະໜັງ. ຕື່ມໃສ່ນີ້ ແລ້ວກໍເຫັດເຜາະພາຍ. ໂອ້ຍ ແມ່ ໂຕນີ້ເຮີ້ຍ ບໍ່ໄດ້ດອກ ໂຕກໍໄດ້ນະ. ແລ່ນສົດໆເລີຍ. ແມ່ວ່າຊື້ແລ້ວມື້ນະພີ່ນ້ອງ. ອ້າ ມາທາງໃນແຮ່ງໂຕໃຫຍ່ອຶ່ງນະພີ່ນ້ອງ. ເຫັດເຜາະ ສາວສຸກບໍ່ກ້າຖາມ ຢ້ານມັນແພງ. ເຫັນໃນອອນລາຍຄືວ່າໂລ 7-8 ແສນ ໂລລະພັນກວ່າ. ປ້າ ພີ່ນ້ອງ ຢູ່ນີ້ແຮ່ງໂຕໃຫຍ່ ສະອອນເດ້. ເມື່ອກີ້ນີ້ໂຕນ້ອຍສາວສຸກເອົາພີ່ນ້ອງ. ປ້າ ໝາກຖົ່ວລຽນ ພູໃຫຍ່ຂະໜາດເລີຍ ໂລ 120,000 ກີບ ໂລ 190 ບາດເນາະ. ໄປຮ້ານໃດກໍເຈີແຕ່ອຶ່ງພີ່ນ້ອງ ສາວສຸກກໍຊື້ແລ້ວ. ມາໂຊນນີ້ກໍຊິມີເຄື່ອງແກງໜໍ່ໄມ້ພີ່ນ້ອງ ແລ້ວກໍຜັກ. ໂຊນເມື່ອກີ້ນີ້ມີແຕ່ອຶ່ງ ແລ້ວກໍແລ່ນເນາະ ເປັນລະດູການແລ່ນກັບອຶ່ງ. ທາງນີ້ກໍຊິເປັນຜັກສົດ ແຖວນັ້ນກໍແມ່ນຜັກທັງເບິດ. ຫອຍນາຈິ້ມແລ້ວກໍມີໝາກແງວ ໂຕກຽວນົງນ້ອຍຊື້ມາກິນມື້ນັ້ນກໍແຊບໆ. ໝາກມ່ວງໄຂ່ເປັນຖົງ. ສາວສຸກຈະມາເບິ່ງແນວກິນຢູ່ທາງຮ້ານອາຫານທະເລພີ່ນ້ອງ ຊິໄດ້ຫຍັງເນາະເມືອຕື່ມ. ອາຫານທະເລ ກຸ້ງ ຫອຍແຄງກໍມີມື້ນີ້ເນາະ ແລ້ວກໍໝູແພັກ ນົມໝູ ລູກຊີ້ນ ຮອດດອກ ຄົບພີ່ນ້ອງຮ້ານນີ້. ຊື້ຫຍັງບໍ່? ຊີ້ນໄກ່ບໍ່? ອັນໂລ 150,000. ເອື້ອຍ ໂລເທົ່າໃດ ຫຍໍ້ຂາວ? ຫຍໍ້ຂາວໂລລະແສນລະ. ເອົາໂຕອ່ອນໃຫ້ເຮົາເດີໂລໜຶ່ງ. ຄິດຢາກກ້ອຍ ຊື້ມາໄວ້ກ້ອຍ. ໄມ້ເປັນສົບບໍ່ ຫຼືໄມ້ລາວ? ເປັນສົບຫາສາມສົບ 10 ແລ້ວຄັນເອົາ 10 ສົບແຫຼະ ກຸ້ງກໍສົດ ສົດ. ເອົາໄໝ? ໂລ 150,000 ໂລໜຶ່ງແລ້ວເນາະ. ໂດຍ ໂລໜຶ່ງ. ເອົາໄໝ? ກູຍັງເວົ້າວ່າກຸ້ງ. ໄດ້ແລ້ວພີ່ນ້ອງ ສອງຢ່າງ ຂອງກິນມື້ນີ້. ປ້າ ກຸ້ງງາມຂະໜາດພີ່ນ້ອງ ໂຕໃຫຍ່ຂະໜາດເລີຍ. ແຕ່ວ່າມື້ນີ້ຍັງບໍ່ໄດ້ກິນກຸ້ງ ກິນອຶ່ງໄປກ່ອນ. ຜັກສົດພີ່ນ້ອງຮ້ານນີ້. ເຫັດຖົງເທົ່າໃດອ້າຍ? 25,000. ເອົາເຫັດເມືອໄວ້ຂົ້ວນຳພີ່ນ້ອງ. ສາວສຸກມີຊີ້ນໝູຢູ່ເຮືອນແລ້ວ. ຊື້ສອງຢ່າງ 250,000 275,000 ແລ້ວພີ່ນ້ອງ ສາມຢ່າງຕອນນີ້ ຊິເບິດ 500 ບາດແລ້ວ. ອອກມາຕຽມຊິກັບແລ້ວພີ່ນ້ອງ. ສາວສຸກກະບໍ່ໄດ້ຊື້ຜັກຊື້ອີ່ຫຍັງຫຼາຍເນາະ ຊື້ແຕ່ແນວກິນ ເພາະວ່າຜັກຢູ່ເຮືອນເຮົາກະຫຼາຍແລ້ວພີ່ນ້ອງ. ມັນມີຜັກບົງ ຜັກບົ່ວ ຜັກຫອມຢູ່ ຊື້ແຕ່ແນວກິນເນາະ. ຕອນນີ້ຕາເວັນກະກຳລັງສ່ອງແຮງເລີຍພີ່ນ້ອງ 4 ໂມງກວ່າເນາະ. ໄປ ບັດນີ້ເຮົາກະຊິພາກັນເດີນທາງກັບບ້ານກ່ອນເນາະ. ຍັງບໍ່ໄດ້ຄ່ຳເດີພີ່ນ້ອງ ຕາເວັນຍັງສ່ອງແຮງຢູ່. ສາວສຸກບໍ່ໄດ້ຊື້ຫຍັງຫຼາຍເນາະພີ່ນ້ອງ ຊື້ສອງສາມຢ່າງກະຊິເບິດ 500 ບາດແລ້ວ. ບັດນີ້ກະຂີ່ລົດກັບບ້ານກັນເລີຍ. ໄຄແຕ່ຍາມນີ້ເລີ່ມຊິນານຄ່ຳແລ້ວພີ່ນ້ອງ. ໃກ້ຮອດຍາມດຳນາແລ້ວເນາະ. ສາວສຸກມາຄົນດຽວ ສາວສຸກກະບໍ່ກ້າເມືອຄ່ຳປານໃດ ເມືອຊ່ຳນີ້ພໍດີພີ່ນ້ອງ ແດດຍັງແຮງຢູ່ເລີຍ. ສາວສຸກມາຮອດເຮືອນແລ້ວກະຊິມາປ່ອຍອຶ່ງໄວ້ກ່ອນພີ່ນ້ອງ. ອັນນີ້ກະຊິລວກໄວ້ໃຫ້ເອື້ອຍໝີເອື້ອຍນາງເພິ່ນ ເອົາໄວ້ຕົ້ມນຳ. ເອື້ອຍໝີເອື້ອຍນາງກະຢາກກິນອຶ່ງພີ່ນ້ອງ. ນີ້ ປ່ອຍອອກມາແລ້ວ. ໂອ້ ຄືໂດດເກັ່ງແທ້ອຶ່ງອັນນີ້. ມື້ນັ້ນຊື້ກິນຢູ່ເຮືອນສາວເຕຍນະ ໂຕໃຫຍ່ໆເນາະພີ່ນ້ອງ. ສາວສຸກກໍເລີຍຢາກລອງກິນໂຕນ້ອຍເບິ່ງບາດນີ້. ໂຕນ້ອຍໆໄຊປະມານນີ້. ໂຕກຽວນົກນ້ອຍເຄີຍຊື້ມາຕົ້ມໄຊປະມານນີ້ຫາແຊບ ມັນເນາະນົກນ້ອຍເນາະ. ໄດ້ຫຼາຍໂຕພີ່ນ້ອງ ກໍເອົາໂຕນ້ອຍປະມານນີ້. ຍັງຫັນໆຢູ່ເລີຍ. ຫຼາຍຢູ່. ເຮົາກະຊິເຮັດກິນປະມານຈັກເຄິ່ງໜຶ່ງ ແລ້ວກະແບ່ງໄວ້ໃຫ້ເອື້ອຍມີເອື້ອຍນາງເອົາໄປຕົ້ມຢູ່ພຸ້ນນຳເຄິ່ງໜຶ່ງເນາະ. ປ້າ ຫຼາຍອີ່ຫຼີພີ່ນ້ອງ ອຶ່ງຢູ່ຕະຫຼາດນະເນາະ ຍັງຫຼາຍຢູ່. ແບບເຂົາເຈົ້າຫາໄດ້ແຕ່ຊ່ວງຝົນຕົກເນາະ ເຂົາເຈົ້າກະເອົາໄວ້ຂາຍຫຼາຍມື້ເລີຍ ມັນມີຫຼາຍເນາະ. ບາງເຈົ້າກະໃຫຍ່ໆ. ລອງເບິ່ງເຈົ້ານີ້ຊິແຊບຢູ່ບໍ່ພີ່ນ້ອງ? ກະໄຂ່ຢູ່ເດີ ໂຕແບບພໍດີໂໝ້ມ ພໍດີຕົ້ມໂໝ້ມເນາະ. ສາວສຸກປ່ຽນນ້ຳມັນເຄື່ອງມື້ນີ້ນະເນາະພີ່ນ້ອງ ຄ່າຊ່າງ 20,000 ກີບເນາະ ປະມານ ເກືອບ 30 ບາດເນາະ ຄ່າປ່ຽນນ້ຳມັນເຄື່ອງ. ສາວສຸກຊື້ນ້ຳມັນເຄື່ອງມາ 145 ບາດ ຄ່າປ່ຽນປະມານເກືອບ 30 ບາດ ກໍຕົກຢູ່ 175 ບາດເນາະພີ່ນ້ອງ. ສາວສຸກເຄີຍໄປປ່ຽນນ້ຳມັນເຄື່ອງມາຫຼາຍຮ້ານເນາະພີ່ນ້ອງ. ຖ້າເຮົາປ່ຽນນ້ຳມັນເຄື່ອງນຳເພິ່ນຢູ່ຮ້ານເລີຍ ຕົກຢູ່ 150,000 ກີບເນາະພີ່ນ້ອງ. ດຽວສາວສຸກຊິຂຶ້ນເປັນເງິນບາດໃຫ້ເນາະວ່າເທົ່າໃດ. 150,000 ກີບ ລວມທັງຄ່າມືກັບຄ່ານ້ຳມັນເຄື່ອງ. ຖ້າເຮົາເອົາໄປປ່ຽນເອງແລ້ວຕົກຢູ່ 175 ບາດເນາະ. ຍັງໂອເຄຢູ່ພີ່ນ້ອງ. ເຮົາຊື້ມາເປັນຊຸດມາໄວ້ປ່ຽນເອງແບບນີ້ກະສະບາຍພີ່ນ້ອງ. ໄປປ່ຽນຮ້ານໃດກະໄດ້ເນາະ ເພິ່ນກະເອົາແຕ່ຄ່າຊ່າງ ເຮົາກະເອົານ້ຳມັນເຄື່ອງເຮົາໄປ ມັນກະສະບາຍໄປອີກແບບໜຶ່ງເລີຍພີ່ນ້ອງ. ເຮົາກະໄດ້ນ້ຳມັນເຄື່ອງທີ່ວ່າມາດຕະຖານປອດໄພຂອງແທ້ເລີຍ. ບາງເທື່ອສາວສຸກໄປປ່ຽນຮ້ານຫວຽດຮ້ານຫຍັງຫັ້ນນະພີ່ນ້ອງ ເຮົາກະບໍ່ຢາກຄ່ອຍໄວ້ໃຈປານໃດ ເພິ່ນກະຢາກເອົາແບບຂອງບໍ່ດີໃສ່ໃຫ້ປານໃດເນາະ. ເຮົາກະເລີຍວ່າ ໂອ້ ຊື້ມາໄວ້ປ່ຽນເອງແບບນີ້ຄັກກວ່າພີ່ນ້ອງ ມັນໄດ້ຂອງແທ້ເລີຍ. ຕອນນີ້ກະຄ້ອຍຄ່ຳລົງແລງ ຕາເວັນຕົກດິນແລ້ວພີ່ນ້ອງ ຂີ້ເມກບັງຕາເວັນແລ້ວ. ມື້ນີ້ນະພີ່ນ້ອງ ບໍ່ຮ້ອນແຮງ ອາກາດນະພໍດີຢູ່ເນາະ ມັນກະຊຸ່ມເຢັນຫຼາຍເຕີບ ຫຼັງຈາກທີ່ວ່າຝົນຕົກເນາະ. ອັນນີ້ກະຄືສຽງວິທະຍຸແມ່ຫວາເດີພີ່ນ້ອງ ເພິ່ນຟັງຂ່າວລຸງທີເນາະ. ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຄອບຄົວສາວສຸກ ໂດຍການບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.